ສະຫາຍ ສາຍຄຳ ແກ້ວບຸນປານ ໄດ້ກ່າວໄຂກອງປະຊຸມ ແລະ ຜ່ານຮ່າງບົດລາຍງານການເມືອງສອງພາກ ໂດຍໄດ້ຕີລາຄາໝາກຜົນແຫ່ງຜົນງານການນຳພາຊີ້ນຳ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກເມືອງໃນ 5 ປີຜ່ານມາ. ພາຍໃຕ້ການນຳພາຊີ້ນຳຂອງອົງຄະນະພັກເມືອງ ກໍຄືຄະນະພັກອົງການປົກຄອງແຂວງເຊກອງ ເຮັດໃຫ້ເມືອງກະລຶມສືບຕໍ່ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ, ເສດຖະກິດສັງຄົມຂະຫຍາຍຕົວຕາມທິດ, ມີຄຸນນະພາບ ແລະ ຍືນຍົງ. ຫຼາຍກິດຈະກຳໂຄງການລົງທຶນຂອງລັດໄດ້ຮັບການຈັດຕັ້ງປະຕິບັດ, ບັນດາພື້ນຖານໂຄງລ່າງ, ຂະບວນການຜະລິດກະສິກຳໄດ້ຮັບການພັດທະນາ ແລະ ຊຸກຍູ້ສົ່ງເສີມຂະຫຍາຍຕົວຢ່າງກວ້າງຂວາງ, ກາຍເປັນເງື່ອນໄຂໃນການສ້າງອາຊີບ, ສ້າງວຽກເຮັດງານທຳ, ສ້າງລາຍຮັບທີ່ໝັ້ນຄົງ ແລະ ພັດທະນາຊີວິດການເປັນຢູ່ຂອງປະຊາຊົນພາຍໃນເມືອງ ໃຫ້ຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ. ກອງປະຊຸມຄັ້ງນີ້ຍັງຈະໄດ້ຮັບຟັງການຜ່ານບົດສະຫຼຸບຕີລາຄາການປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ, ປີ 2020 ຫາ 2024 ແລະ ທິດທາງແຜນການ 5 ປີ, ປີ 2025 ຫາ 2029 ພ້ອມທັງຮັບຟັງການປະກອບຄຳຄິດຄຳເຫັນຕໍ່ຮ່າງບົດລາຍງານການເມືອງສອງພາກ, ແຜນພັດທະນາເສດຖະກິດສັງຄົມ 5 ປີຜ່ານມາ ແລະ ທິດທາງແຜນການ 5 ປີຕໍ່ໜ້າ ເພື່ອແນໃສ່ປະຕິບັດແນວທາງຂອງພັກ, ແຜນນະໂຍບາຍ ແລະ ລະບຽບກົດໝາຍຂອງລັດ ໃນການສ້າງສາພັດທະນາເມືອງກະລຶມ ໃຫ້ຫັນໄປສູ່ຄຸນນະພາບໃໝ່. ພ້ອມກັນນີ້, ໃນກອງປະຊຸມ, ຜູ້ແທນສົມບູນຈະໄດ້ໃຊ້ສິດປະຊາທິປະໄຕຂອງຕົນ ດຳເນີນການເລືອກຕັ້ງເອົາຄະນະບໍລິຫານງານພັກເມືອງກະລຶມ ສະໄໝທີ 10 ເຊິ່ງເປັນການນຳສູງສຸດຂອງພັກຂັ້ນເມືອງ, ເປັນໃຈກາງເຕົ້າໂຮມຄວາມສາມັກຄີ ແລະ ສືບຕໍ່ນຳພາຊີ້ນຳສະມາຊິກພັກ, ພະນັກງານ ກໍຄື ປະຊາຊົນບັນດາເຜົ່າພາຍໃນເມືອງ ຜັນຂະຫຍາຍມະຕິກອງປະຊຸມໃຫຍ່ໃນຄັ້ງນີ້ ເຂົ້າສູ່ຂະບວນການວຽກງານຕົວຈິງ ແລະ ໃຫ້ມີຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້.